ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ໂດຍອີງຕາມ FC ສະເໜີມາ, ມື້ນີ້ພໍ່ໃຫຍ່ແກດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 326 ຂອບເຂດການປຸກສ້າງເຮືອນ ຫຼື ການປູກຕົ້ນໄມ້. ບຸກຄົນໃດທີ່ໄດ້ຮັບສິດປຸກສ້າງເຮືອນ ຫຼື ກໍ່ສ້າງອື່ນໆແລ້ວນັ້ນ ບໍ່ມີສິດເຮັດໃຫ້ນ້ຳຝົນ ຫຼື ນ້ຳເປື້ອນໄຫຼ ຫຼື ຊຶມເຂົ້າທີ່ດິນທີ່ຕິດຈອດກັບຕົນ, ລວມທັງບໍ່ໃຫ້ຊາຍຄາເຮືອນຂອງຕົນລື່ນກາຍໄປ ຫຼື ກວມເອົາທີ່ດິນ ຫຼື ເຮືອນຂອງບຸກຄົນອື່ນທີ່ຢູ່ໃກ້ຄຽງນັ້ນ. ສຳລັບການປູກຕົ້ນໄມ້, ຕົ້ນໄມ້ກິນໝາກ, ຕົ້ນໄມ້ເປັນເຄືອ ຫຼື ຕົ້ນໄມ້ປະເພດອື່ນໆນັ້ນ ກໍບໍ່ໃຫ້ກໍ່ຄວາມເສຍຫາຍ ຫຼື ສ້າງຜົນກະທົບຕໍ່ເຈົ້າຂອງເຮືອນທີ່ຢູ່ໃກ້ຄຽງ ຫຼື ກີດຂວາງການສັນຈອນໄປມາ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກດແດ່ເດີ້. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງ, ມາດຕາໃດ, ໃຫ້ບອກມາເລີຍເດີ້. ຂໍຂອບໃຈ.